ໄດ້ມາ ກໍທຸກທົ່ວໜ້າສຸດສູ່ ໜ່ວຍພັກຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 10 ກອງປະຊຸມໃຫຍ່ຂອງສະມາຊິກໜ່ວຍພັກຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ ໄດ້ດຳເນີນຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 6 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ຕຶກສຳນັກງານປົກຄອງແຂວງ ໂດຍການເປັນປະທານ ແລະ ກ່າວເປີດຂອງສະຫາຍ ຫຸມພັນ ຈັນທະລາ ເລຂາໜ່ວຍພັກ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ໂດຍການເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ. ເຂົ້າຮ່ວມມີບັນດາສະຫາຍຄະນະໜ່ວຍພັກ, ໜ່ວຍພັກອ້ອມຂ້າງ ພ້ອມສະມາຊິກພັກສົມບູນ ແລະ ສຳຮອງໜ່ວຍພັກດັ່ງກ່າວ. ໃນກອງປະຊຸມ, ສະຫາຍ ຫຸມພັນ ຈັນທະລາ ເລຂາໜ່ວຍພັກ, ເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງຂອງໜ່ວຍພັກ, ເຊິ່ງໃນໄລຍະ 5 ປີ 2021 ຫາ 2025 ຜ່ານມາ, ຄະນະໜ່ວຍພັກໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ນຳພາການພັດທະນາວຽກງານ, ນຳພາການປ້ອງກັນພາຍໃນສຳນັກງານມີຄວາມສະຫງົບດີ, ພັດທະນາເສດຖະກິດໜ່ວຍພັກ, ໂດຍການຈຳໜ່າຍໂຖດອກໄມ້, ເຄື່ອງແບບຊາວໜຸ່ມເຍົາວະຊົນ, ຮັບຈາກການໃຫ້ເຊົ່າສູນພັດທະນາວິຊາຊີບ, ສົ່ງເສີມສ້າງຕົວແບບຊາວໜຸ່ມ 29 ຄອບຄົວ, ປະຕິບັດໄດ້ 263 ສ່ວນຮ້ອຍ, ສົ່ງເສີມຊາວໜຸ່ມຝຶກອົບຮົມວິຊາຊີບຕາມສາຂາວິຊາຊີບຕ່າງໆ, ປະຕິບັດໄດ້ 60.27 ສ່ວນຮ້ອຍ, ຂະຫຍາຍກອງທຶນພັດທະນາຊາວໜຸ່ມໄດ້ເຈັດເມືອງກວມ 100 ສ່ວນຮ້ອຍ, ລົງກໍ່ສ້າງຮາກຖານການເມືອງຢ່າງຕັ້ງໜ້າ, ປັບປຸງ ແລະ ເພີ່ມທະວີການຄຸ້ມຄອງບໍລິຫານ, ຊຸກຍູ້ອົງການຈັດຕັ້ງມະຫາຊົນເຄື່ອນໄຫວຢ່າງເປັນປົກກະຕິ, ພົວພັນກັບຕ່າງປະເທດຕາມແນວທາງຂອງພັກ. ປັດຈຸບັນໜ່ວຍພັກມີຄະນະພັກສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 18 ສະຫາຍ, ຍິງ 10 ສະຫາຍ, ທຽບໃສ່ກອງປະຊຸມປີຜ່ານມາເພີ່ມຂຶ້ນສີ່ສະຫາຍ, ຍິງສາມສະຫາຍ, ເທົ່າກັບ 24 ສ່ວນຮ້ອຍ. ສາມາດຍັດໄດ້ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ 4 ປີເດືອນຕິດ, ຕິດຕາມກວດກາພັກຢ່າງຕໍ່ເນື່ອງ ແລະ ນຳພາປະຕິບັດພາລະບົດບາດໜ້າທີ່ຂອງຫ້າຂະແໜງການ, ມີພະນັກງານທັງໝົດ 24 ສະຫາຍ, ຍິງ 15 ສະຫາຍ, ພ້ອມທັງໃຫ້ຄຳປຶກສາທາງອອນລາຍໃນວຽກງານຊາວໜຸ່ມເຍົາວະຊົນໄດ້ 82 ຄົນ ແລະ ລົງໂຄສະນາໃຫ້ຄຳປຶກສາຕາມເຂດຈຸດສຸມຊາວໜຸ່ມໄວໜຸ່ມຫ້າຄັ້ງ. ໃນກອງປະຊຸມຍັງໄດ້ຜ່ານແຜນພັດທະນາຂອງໜ່ວຍພັກ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ ແລະ ກ່າວລາໜ້າທີ່, ພ້ອມທັງດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະສັນກັນເລືອກເອົາສະຫາຍ ຫຸມພັນ ຈັນທະລາ ເປັນເລຂາໜ່ວຍພັກ, ສະຫາຍ ນາງ ມະໄລຄຳ ໄຊຍະເທດ ເປັນຮອງ ແລະ ສະຫາຍ ສົມເພັງ ຍິນແສງ ເປັນກຳມະການໜ່ວຍພັກ, ທັງເປັນປະທານກວດກາໜ່ວຍພັກ ແລະ ສະຫາຍ ນາງ ວິໄລພອນ ອຸນາພອນ ເປັນຮອງປະທານກວດກາ. ໂອກາດນີ້ທີ່ປະຊຸມຍັງໄດ້ຮັບຟັງການໂອ້ລົມຊີ້ນຳຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ສະມາຊິກພັກພາຍໃນໜ່ວຍພັກຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນເປັນປົກກະຕິ, ປັບປຸງບຸກຄະລາກອນ, ປັບປຸງອົງການຈັດຕັ້ງໃຫ້ເຄື່ອນໄຫວຕາມພາລະບົດບາດ, ແບ່ງໜ້າທີ່ໃຫ້ຄະນະໜ່ວຍພັກຢ່າງຈະແຈ້ງ, ປະສານສົມທົບກັບສາຍຕັ້ງສາຍຂວາງໃຫ້ກົມກຽວກວ່າເກົ່າ ເພື່ອພັດທະນາວຽກງານຊາວໜຸ່ມແຂວງກ້າວຂຶ້ນຢ່າງບໍ່ຢຸດຢັ້ງ. ການແຕ່ລະ